ໃຊ້ເງິນນະ ມາເບິ່ງຢູ່ຫະ. ຊື້ເຄື່ອງໝົດ. ເອົ້າ. ຊື້ໝົດເຄື່ອງ ໃສ່ນ້ຳມັນແດ່. ຊື້ຫຍັງ? ຊື້ເຂົ້າປຸ້ນ. ໃສມາເບິ່ງຢູ່. ຊື້ປາດຸກແດ່. ຂ້ອຍເບິ່ງໂລດໄດ໋ ຂ້ອຍເວົ້າຕົວະໄດ໋. ໂອ້ ແມ່ນອີ່ຫຼີພີ່ນ້ອງເອີຍ. ໂດຍ. ຂອງລັບ. ເອົາ ເປີດຄລິບເປີດພາບມາຫາແມ່ນ້ອງເອິງ. ໂດຍ ສະບາຍດີເຈົ້າ. ເອົ້າ ມາແຕ່ໃສ? ມາແຕ່ຂາຍໜໍ່ໄມ້ຢູ່ຫວຽດ. ໂອ້ ມາແຕ່ຫວຽດພຸ້ນບໍ່? ໂດຍ. ໂດຍ ໄດ້ເທົ່າໃດ? ໄດ້ເທົ່າໃດມາ? ໄດ້ 70. ໄດ້ 70 ພັນ. ໂດຍ. ເນາະ ພໍໄດ້ຊື້ປາແດກແປ້ງນົວ. ໂດຍ. ສູ່ລູກ. ໂດຍ. ເປັນແນວໃດແລະຄູ່ມື້ນີ້? ຮະ? ແນວໃດຢືນບິດຢູ່ດຽວນີ້? ເອົາເບິ່ງດູດຽວນີ້ເນາະ. ພີ່ນ້ອງເອີຍ ເອົາ ກາບທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ເອົາ ໄປວາງກ່ອນເນາະ. ພໍດີທາງບ່າວຊຽງພາເຂົ້າມາພີ່ນ້ອງເນາະ. ອັນນີ້ແຫຼະ ເບິ່ງເລື່ອງດິນນອນດອນຫຍ້າ ຄືວ່າຊິໄດ້ເນາະ ຫຼືແນວໃດກໍຕິດຕາມເບິ່ງນຳກັນພີ່ນ້ອງເນາະ. ຕ້ອງພຸ້ນແຫຼະ ທາງນາຍບ້ານເນາະ ພຸ້ນແຫຼະ ຜູ້ນາຍບ້ານເຮົາ. ບໍ່ໄດ້ເອົາແນວແທກດິນມາບໍ່ມື້ນີ້? ເອົາ ເວົ້າຫຍອກເດີພີ່ນ້ອງເດີເນາະ. ເອົາ ສະບາຍດີທາງບ່າວຊຽງພີ່ນ້ອງເນາະ. ໂດຍ. ສະບາຍດີພີ່ນ້ອງເດີ. ໂດຍ ມື້ນີ້ຕິດຕາມເຂົ້າມາພ້ອມບ່າວຊຽງພີ່ນ້ອງເນາະ. ຍັງ ວ່າຊິເອົາໄມ້ ດຽວພໍກ່ອນ ບໍ່ໄຫວລະ. ບໍ່ໄຫວແລ້ວ. ດຶງເລື້ອຍເລັ່ງລົງແລ້ວ ຈັກໜ້ອຍຊິບໍ່ໄດ້ເນາະ. ເຊືອກຊິຂາດເນາະ. ເຊືອກຊິຂາດ. ໂດຍ. ອັນນັ້ນແຫຼະ. ເປັນແນວໃດ ຄືວ່າເຂົ້າມາຫາແມ່ນ້ອງເອິງແບບດ່ວນເລີຍມື້ນີ້ເນາະ? ບໍ່ໄດ້ດ່ວນແລ້ວ ສອງສາມເທື່ອແລ້ວ. ສອງສາມເທື່ອແລ້ວ. ແຕ່ວ່າລາວບໍ່ຢູ່. ຫາກໍມາແຕ່ຫວຽດວ່າຊັ້ນຊະເນາະ. ທາງບ່າວຊຽງເພິ່ນພາເຂົ້າມາມື້ນີ້ກໍມາຖາມ. ມາແຕ່ຫວຽດ. ໂດຍ. ຂໍຈັກຄຳແດ່ ກິນເຂົ້ານີ້ວ່າແນວໃດ? ພາສາຫວຽດນີ້ກິນເຂົ້າແນວໃດ? ອັນເກີມ. ອັນເກີມ. ເນາະ ສະບາຍດີເດີຈ້າເດີເນາະ. ໂອ້ ເນາະ ອັນເກີມ. ໂດຍ. ກິນນ້ຳເດ້ຊະ? ອົງເນືອກ. ອົງເນືອກ. ໂອ້ໂຫ ເນາະ ສົມກັບເພິ່ນໄປຫວຽດຢູ່ໄດ໋ເນາະ ບ່າວຊຽງເນາະ. ໂອ້ ໂດຍໆ ເອົາ ສາວບ່າວເພິ່ງ ອັນເຈົ້າຖາມລາວແປັບໜຶ່ງເດີ. ໂດຍໆ. ຂ້ອຍເປີດກ້ອງກ່ອນເດີ. ໂດຍໆໆ. ມັນຄ່ຳນະພີ່ນ້ອງ. ເອົາ ໂດຍ ອັນນີ້ກໍໄດ້ເນາະ. ໂດຍ ໆ. ແປັບໜຶ່ງພີ່ນ້ອງ. ເອົາ ພີ່ນ້ອງເນາະ ເຂົ້າມາຍາມຄ່ອຍຄ່ຳລົງແລງເນາະ. ເຂົ້າມາມື້ນັ້ນພ້ອມທັງລຸງຈັນ ແລ້ວກະທາງບ່າວລີເພິ່ນ ພີ່ນ້ອງເນາະ. ເປັນແນວໃດ ລູກເຕົ້າໄປໃສເບິດບາດນີ້? ໄປຫຼິ້ນ. ໄປຫຼິ້ນ. ໂດຍໆໆ ເນາະ. ໄດ້ຫຍັງສູ່ລູກກິນມື້ນີ້? ກິນໄຂ່ແຫຼະ. ກິນໄຂ່. ໂດຍ. ໂດຍເນາະ. ໜຶ້ງເຂົ້າໜຶ້ງນ້ຳໃຫ້ລູກແລ້ວບໍ່? ຍັງ. ກິນເຂົ້າເຢັນເອົາ. ໂດຍ. ໂດຍໆໆ ພີ່ນ້ອງເອີຍເນາະ. ໝໍ້ແຫກແຕ່ກະໂປະເພິ່ນກໍເກັບໄວ້ບ່ອນດີແລ້ວພີ່ນ້ອງເນາະ. ມື້ນັ້ນມາຍັງເຫັນຢູ່ແຖວນີ້ຢູ່. ຢ່າກັງວົນນຳເພິ່ນ ຢ້ານວ່າໝູໝາແຫຼະພີ່ນ້ອງເນາະ ມັນຂຶ້ນເຖິງໃດ ຢ້ານຂີ້ຝຸ່ນຂີ້ດິນເນາະ. ມາເບິ່ງການເປັນຢູ່ຂອງເພິ່ນອີກເທື່ອພີ່ນ້ອງເອີຍເນາະ. ກໍຢູ່ກັນສີ່ຄົນ ຫ້າຄົນເນາະ. ໂດຍ. ຫ້າຄົນ ລູກສີ່ ແລ້ວກໍແມ່ຜູ້ໜຶ່ງ ເປັນຫ້າພີ່ນ້ອງເອີຍເນາະ. ໄປກັບໃຜ ອັນໄປຫວຽດນີ້? ສ່ຽວ. ສ່ຽວ. ໂດຍ. ສາວອອນເນາະ. ໂດຍ. ໄປກັບສາວອອນພີ່ນ້ອງເນາະ. ວ່າຄືຍິ້ມດີແທ້ດຽວນີ້. ສົ່ງຂ່າວດີເດ້. ສົ່ງຂ່າວດີ. ໂດຍ. ເອົ້າ ຄືຮູ້ວ່າສົ່ງຂ່າວດີ? ຮູ້ເດ້. ຮູ້ອີກ. ໂອ້ ເນາະ ທາງຂ້ອຍບໍ່ໄດ້ມີເດ້ເນາະ. ຮູ້ບໍ່ທາງໃຜ? ທາງບ່າວຊຽງນີ້ແຫຼະລາວວ່າເນາະ. ເວົ້າສຽງດັງແດ່ກໍໄດ້ເດີ. ໂດຍ. ເນາະ ເພາະວ່າໄມຂ້ອຍບໍ່ຢາກໄດ້ຍິນປານໃດພີ່ນ້ອງເອີຍເນາະ. ເອົາ ລໍຖ້າທາງບ່າວຊຽງເພິ່ນພີ່ນ້ອງເນາະ ວ່າເພິ່ນມີຂ່າວດີຫຍັງມາແຈ້ງເນາະ. ຄືໄດ້ຍິນວ່າມີແນວໃດກໍເອົາ ຖ້າຟັງລຸ້ນຟັງເບິ່ງນຳກັນພີ່ນ້ອງເນາະ ຢ້ານວ່າຜິດພາດທາງເຕັກນິກຫຼືແນວໃດ. ໄປພີ່ນ້ອງ ໄປມາຟັງນຳກັນເລີຍບາດນີ້. ນຶກວ່າໃສ່ເສື້ອອັນແມ່ນ້ອງເປວນະ. ຄືໂລດບໍ່? ເອົາ ເອີ ພີ່ນ້ອງ ໄມກໍຊິເບິດແລ້ວເດີນີ້ ແດງຈຶ່ງຄຶ່ງຢູ່. ເອີຍ. ຫຍັບອອກມານອກອີກກ່ອນກໍໄດ້ເນາະ. ເອົາ ກ່ອນອື່ນເນາະພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນອີກເດີເນາະ. ຊ່ວງຈາກຄ່ອຍຄ່ຳລົງແລງ ຕິດຕາມນຳກັນເຂດຂອງທາງແມ່ນ້ອງເອິງ ບໍ່ໄດ້ຢຸດໄດ້ເຊົາ ຫາກະມາແຕ່ຂາຍ ຂາຍໜໍ່ໄມ້ຢູ່ ຂາຍອາບັງເນາະ ຫຼືວ່າໄປຂາຍໜໍ່ໄມ້ກັບສ່ຽວລາວພີ່ນ້ອງເອີຍ. ໂດຍ. ສ່ຽວນີ້ເນາະ ຮັກແພງກັນດີເນາະ. ໄປກັບແມ່ນ້ອງອອນເນາະ. ໂດຍ. ນ້ອງອອນວ່າເພິ່ນເດ້. ກະເປັນແນວໃດ ການຄ້າການຂາຍໄດ້ດີຢູ່ບໍ່? ໄດ້ເທົ່າໃດ? ໄດ້ຈັກແສນ? ໄດ້ 70. 700,000 ບໍ່? ໂດຍ 70,000. ເອີ ເນາະ ເງິນລາວນີ້ບໍ່ 70,000 ນະ? ເງິນຫວຽດ. ເອົ້າ ມັນເປັນເງິນລາວ ກໍຕົກຢູ່ 60 ປາຍພັນບໍ່? ຮອດບໍ່ 60? 60 ວັນ 65 60,000. ເຮົາຮູ້ໄດ້ ໃຊ້ເງິນນະ ມາເບິ່ງຢູ່ຫາ ຊື້ເຄື່ອງໝົດ. ເອົ້າ ຊື້ໝົດເຄື່ອງ ໃສ່ນ້ຳມັນແດ່. ຊື້ຫຍັງ? ໃສ່ມາເບິ່ງຢູ່ຫາ ຊື້ປາດຸກແດ່. ເບິ່ງໂລດໄດ໋ ຂ້ອຍເວົ້າຕົວະໄດ໋. ເອີ ໂອ້ ແມ່ນອີ່ຫຼີພີ່ນ້ອງເອີຍ. ໂດຍ ຂອງລັບ. ອໍ ຊື້ປາ. ຄັນຊິເວົ້າຫາໄດ້ກໍແມ່ນຊື້ມາກິນເລີຍນະນີ້ເນາະ. ມີຫຍັງຊານີ້ນະ? ເຂົ້າປຸ້ນ. ເຂົ້າປຸ້ນ. ໂດຍ ອັນນ່າ ກັບມະເຂືອ. ໂດຍ ໃບຫຍັງຊານີ້ນະ? ໃບມະກູດ ແມ່ນບໍ່? ເຮົາຮູ້ ເຮົາຮູ້ ເນາະ. ໂອ້ຍ ເອົາ ດີແລ້ວເນາະ. ລາວກໍຊື້ກັບເຂົ້າກັບນ້ຳມາ ຝາກນຳແດ່ອັນໜຶ່ງເນາະ. ອັນນັ້ນ ເອົາອັນນີ້ໃສ່ ປາເພິ່ນເດ້ ເພິ່ນຊື້ມາດິບ ຊິໄປໄວ້ ຝາກໄວ້ນຳໃຜ? ໃສ່ແກງ ໃສ່ແກງໃຫ້ລູກ ເຮັດແກງ ແກງເບິດບໍ່ ຫຼືວ່າໄວ້? ເອົາໄວ້ແດ່ ກິນແດ່. ມັນບໍ່ເນົ່າບໍ່? ເສຍບໍ່? ບໍ່ ຍັງ. ເຈົ້າຊື້ມາຈັກໂຕ? ສອງເດ້. ສອງໂຕ. ໂດຍ ນ້ອງໂຕໜຶ່ງ ເຮົາໂຕໜຶ່ງ. ອໍ ແບ່ງກັນຄົນລະໂຕ. ໂດຍ ອໍ ເຫັນເພິ່ນຊື້ມາຫຼາຍພີ່ນ້ອງເນາະ. ລາວມາຢູ່ກັບນ້ອງກະຮັກແພງນ້ອງເດ້ພີ່ນ້ອງ. ໂດຍ ມີຫຍັງກໍແບ່ງກັນກິນ ເພາະວ່າຫຍັງ ເພາະວ່າອັນນ້ອງລາວບັດເອົາລູກໃຫ້ເນາະ. ໂດຍ ເອົາລູກໃຫ້ ລູກນ້ອຍ ກໍຈຳເປັນຕ້ອງເບິ່ງຊ່ອຍກັນເນາະ. ໂດຍ ເອົາ ຂໍອະນຸຍາດເດີພີ່ນ້ອງ ຂໍອະນຸຍາດຢືນ ເພາະວ່າບໍ່ມີຕຽງ. ໂດຍ ຈຳເປັນແລ້ວ ຄັນຊິໄປນັ່ງໃນພຸ້ນ ກໍຍິ່ງວ່າມືດ. ໂອ້ ບໍ່ເຫັນໂລດແຫຼະຫາຕົວ. ມື້ໜຶ່ງມາກໍຍຸງແຫຼະ ຍຸງຊິໃສ່ເຈົ້າພີ່ນ້ອງ ຍຸງກໍຫຼາຍເນາະ. ຕອນແລງນີ້ກໍຈັກໜ້ອຍນີ້ກໍຍຸງມາແລ້ວນີ້ ຍຸງຫຼາຍ. ເອີເນາະ ມື້ນີ້ເປັນຈັ່ງໃດ ມື້ນີ້ຝັນດີບໍ່ມື້ຄືນນີ້? ເຮົາບໍ່ໄດ້ນອນເດ້ຢູ່ເຮືອນນີ້. ຫຶ? ນອນຢູ່ເຮືອນນ້ອງ ຢ້ານຄົນຜີບ້າເຂົ້າເດ້. ຫຶ? ມີຄົນຜີບ້າ ເຂົ້າຢູ່ນີ້ ໂດຍ ເຂົ້າຢູ່ນີ້ເບິ່ງເຂົານອນເດ້ ເຮົາຢ້ານ ນອນເຮືອນນ້ອງນີ້ແຫຼະ. ຜີບ້າຢູ່ໃສນະ? ຜີບ້າຈັກຢູ່ບ້ານຫຍັງເດ້ ເຂົ້າຢູ່ນີ້ເບິ່ງເຮົານອນເດ້. ຍ່າງມາຫາເຈົ້ານີ້? ໂດຍ ເບິ່ງເຮືອນແມ່ຈົງແດ່ ເຮົາຢ້ານ. ໂດຍ ອັນຜີບ້າໄດ້ຍ່າງມານີ້? ໂດຍ ຄົນເຖົ້າບໍ່? ຄົນປ້ອງນີ້ແຫຼະ. ເອີ ຄົນໜຸ່ມ ຜູ້ທີ່ຖືຕູ້ ຄົນໜຸ່ມ ຫັ້ນບໍ່ຈັກ ຖືຕູ້ແລ້ວມັກຂໍເງິນນະເດ້. ແມ່ນບໍ່? ບໍ່ແມ່ນ ອັນນັ້ນລາວຮູ້ຢູ່ ລາວເປັນຍາດກັບທາງອາເຈືອນ. ບໍ່ ບໍ່ແມ່ນບໍ່? ຜູ້ເຖົ້າແບບວ່າລາວມັກຊ່ອນຕ້ຽວບໍ່? ບໍ່ແມ່ນ. ເອົ້າ ຄົນໜຸ່ມເດ້ນີ້ເດ້ ໄວລຸ້ນເນາະ. ໂດຍ ໂອ້ຍ ມາແຕ່ໃສອີກບາດນີ້ເນາະ. ອັນຕະລາຍເດີພີ່ນ້ອງເດີ. ບໍ່ກ້ານອນ ນອນເຮືອນນ້ອງ. ລູກເຮົາໄຫ້ເດ້ ນອນບໍ່ກ້າເດ້. ໄຫ້ເຈີເຮົານອນຜູ້ດຽວ ເຮົາຢ້ານ. ໂດຍ ມື້ຄືນນີ້ບໍ່? ໂດຍ ຄືນນີ້ນະ. ແລ້ວບັດນີ້ອັນຍ່າງມາສ່ອງຢູ່ນີ້? ໂດຍ ປໍ ຄືຂ້ອຍກໍບໍ່ກ້າກັນເດີ. ເຮົາສົງສານເຂົາແດ່ ບໍ່ໄດ້ນອນເລີຍ. ລຸກຕະຫຼອດເລີຍ ຢ້ານເຂົາລັກເຂົ້າແດ່. ນອນກໍບໍ່ຫຼັບ ລະແວງເບິດຄືນ. ໂດຍ ຢ້ານເຂົ້າເສຍ. ເອົ້າ ເບິ່ງພຸ້ນ ສາມສີ່ສອບ. ໂອ້ ໃນ ແມ່ນໄດ໋ພີ່ນ້ອງເນາະ. ລາວປົກໄວ້ໃນ ຢາກໃຫ້ ເອົາໄວ້ ເອົາໄວ້ເທິງພຸ້ນກ່ອນ ຊິເປັນຫຍັງ? ເອົາໄວ້ບໍ່ໄດ້ເດ້. ເອົາ ພິກກະລຳ. ບໍ່ແມ່ນ ເດີນໄປທະລຽບເລີຍ ເຮົາບໍ່ແພ້ເດ້ແບບນີ້. ຍໍບໍ່ໄຫວ. ໂດຍ ຍັງແບກຂຶ້ນບໍ່ໄດ້. ໂດຍ ຊ່ຳແບກຊື່ໆບໍ່ຍາກດອກ ກໍຫາຄົນຜູ້ຊາຍກໍໄດ້. ໂດຍ ກາງຄືນ 9 ໂມງເຂົາມາເດ້. 3 ທຸ່ມພີ່ນ້ອງເນາະ. ໂດຍ ຈັກຄົນຫັ້ນນະ? ຜູ້ໜຶ່ງນີ້ແຫຼະ. ຕອນລາວຍ່າງມາລະ ເຈົ້ານອນຢູ່ນີ້ບໍ່? ບໍ່ ລາວເວົ້າເດ້. ນ້ອງເຮົາເວົ້າເດ້ ນ້ອງເຮົາເວົ້າເບິ່ງ ຜີບ້າມາເດ້. ໂດຍ ມາສອງເທື່ອແລ້ວເຮືອນ ມານີ້ນະ. ໂດຍ ແມ່ນ ນັ່ງຢູ່. ເຈົ້າວ່າຄົນຮູ້ຈັກກັນບໍ່ຈັກ? ບໍ່ ເຈົ້າວ່າຜູ້ບ່າວບໍ່ຈັກ? ບໍ່ ບໍ່ຮູ້ຈັກຊ້ຳ. ນ້ອງເຮົາກໍປຸກ ປຸກເລີຍ ເຂົານັ່ງຢູ່ພຸ້ນເດ້ ນັ່ງຢູ່ຕາລາງເຮືອນເດ້. ໄທຢູ່ບໍ່ໄດ້ເຮັດຫຍັງລະບໍ່ເນາະ? ບໍ່. ສະຫຼຸບແລ້ວນີ້ ອັນ ເປັນຄົນບ້ານໃດບັດນີ້? ເຮົາບໍ່ຮູ້ຊ້ຳ. ໄປແລ້ວບໍ່? ໄປແລ້ວ ໄປຢູ່ປ່າພຸ້ນ. ໂອ້ ຍັງເຂົ້າໄປຢູ່ໃກ້ຊ້ຳບາດ ຕາຢ້ານໄດ໋ເນາະ. ໂອ້ ດຽວໆ ບໍ່ເພິ່ງ ຂ້ອຍຄິດຊົ່ວເລີຍບາດນີ້. ຫຶ? ເປັນໄວລຸ້ນບໍ່? ໂດຍ. ຜູ້ຊາຍບໍ່? ໂດຍ ເປັນຜູ້ຊາຍ. ໜ້ານີ້ເຖົ້າເຕີບບໍ່? ບໍ່ໄດ້ເຖົ້າປານໃດເດ້. ໂອ້ ພຸ້ນມາຢັນແຕ່ພຸ້ນພີ່ນ້ອງເອີຍ ບ້ານສຸທຶມ ບ້ານທາງເອື້ອຍປັນ ບ້ານທາງບ່າວຕະໂລະ. ອັນຜູ້ເຖົ້າທີ່ໃສ່ກະຕຽວຫັ້ນບໍ່? ບໍ່ ບໍ່ແມ່ນ ນີ້ກໍຜົມຍາວເດ້ ຜົມຍາວເດ້. ເພາະວ່າຍິນທາງເອື້ອຍປັນວ່າ ເອື້ອຍປັນກໍບໍ່ໄດ້ນອນເບິດຄືນ. ເອື້ອຍປັນ ອັນຜູ້ຍິງ ຜູ້ຊາຍ. ອັນເອື້ອຍປັນລາວວ່າຄົນໃນບ້ານລາວນະ ລາວເວົ້າວ່າມື້ຄືນນີ້ນັ້ນ ຄົນຢູ່ໃນບ້ານເພິ່ນນັ້ນແບບເສຍເຊັນລາວວ່ານະ ໂດຍ ຜູ້ຊາຍໄວລຸ້ນນີ້ແຫຼະ ຫາຍໂຕລາວວ່ານະ ຈັກໄປທາງໃດ. ໂດຍ ຢ້ານແມ່ນແຫຼະ ຢ້ານຄົນດຽວກັນຫັ້ນແຫຼະ ຢ້ານມາພີ້. ຕາຢ້ານເດີພີ່ນ້ອງເດີເນາະ. ເອົາ ເຈົ້າກໍອາບນ້ຳອາບໃນພາລູກໄປລີ້ຢູ່ເທິງເຮືອນກ່ອນເນາະ. ໂດຍ ບໍ່ໄດ້ຍິນຂ່າວ ບໍ່ໄດ້ຍິນສຽງຍ່າງໄປຍ່າງມາແລ້ວກໍຈຶ່ງ ຄັນວ່າແນວໃດກໍຈຶ່ງມາລົງມາຢູ່ຂ້າງລ່າງ. ບໍ່ ຄັນວ່າເຮົານອນຢູ່ເທິງເຮືອນຍັງວ່າ ອັນນ່າ ມີຍ່າງສຽງຂຶ້ນພໍໄດ້ຍິນເນາະ. ໂດຍ ອັນນີ້ນີ້ເບິ່ງປະຕູກໍບໍ່ມີ. ເປີດກໍເຂົ້າເລີຍ. ເປີດນີ້ກໍມີແຕ່ວ່າ ມີແຕ່ຄົນເລີຍ. ແລງຊິກ້ານອນຢູ່ບໍ່ຊະບັດ? ໂດຍ ບໍ່ກ້ານອນ. ເຮົານອນກໍບໍ່ຫຼັບ ຢ້ານເຂົ້າເສຍແດ່ ຕື່ນຕະຫຼອດ. ບໍ່ ເປັນຫ່ວງເຂົ້າ. ໂດຍ ຢູ່ຍິ່ງລະແວງໄດ້ສະບາດນີ້ເນາະ. ເອົາ ເປັນຈັ່ງໃດທາງບໍ່ເພິ່ງເຮົາ ອັນມັນແຈ້ງຢູ່ບໍ່? ແຈ້ງຢູ່ ຂອງຂ້ອຍມືດ. ວັນເວລາກະອັນນັ້ນແຫຼະເນາະ. ໂດຍ ເຮົາຊະບໍ່ເປັນຫຍັງເນາະ ກະມີແຕ່ລະມັດລະວັງ ຄຳວ່າມັນບໍ່ດີບໍ່ງາມ ເຮົາກໍຂຶ້ນໄປນອນຢູ່ເທິງນ້ອງ ເພິ່ນນ້ອງກ່ອນເດີ. ໂດຍ ເພິ່ນຫັ້ນເພິ່ນນີ້ມາ ມັນກໍຊິຍາກເລີຍພີ່ນ້ອງເອີຍ. ອັນນັ້ນກະວ່າຊິມາຖາມວ່າຝັນດີບໍ່ນະພີ່ນ້ອງ ບໍ່ໄດ້ຝັນຫຍັງເລີຍ ນອນແທບບໍ່ໄດ້ເລີຍຕິ ນອນແທບບໍ່ໄດ້ເລີຍນີ້ແບບນີ້. ໂອ້ ມື້ນັ້ນລາວສອງສ່ຽວ ລາວບອກບໍ່ຊຽງ ລາວໃຫ້ໂຊກແລ້ວມື້ນັ້ນ ແຕ່ວ່າຊື້ລະ ເຂົາເຈົ້າປິດໄປເລີຍມື້ນັ້ນ ຊື້ບໍ່ທັນ ຊື້ບໍ່ທັນ. ເອົ້າ ມັນຈະເວົ້າວ່າໄກ່ນະ ເຕັມແລ້ວວະ ມື້ນັ້ນວະ. ໂອ້ຍ ອັນນີ້ເວົ້າເລື່ອງໂຊກເລີຍພີ່ນ້ອງເອີຍເນາະ ເລື່ອງແບບວ່າ ອັນນ່າ ຫຍັງກໍເພິ່ນຮ້ອງນະ ຊຽງດວງ. ໂດຍ ມາຖາມເລື່ອງທີ່ດິນກ່ອນບາດນີ້ເນາະ. ໂດຍ ເປັນຈັ່ງໃດເລື່ອງຄວາມຄືບໜ້າເລື່ອງທີ່ດິນ ທີ່ດິນພື້ນນີ້ ຖາມທາງພີ່ເຂີຍແລ້ວບໍ່? ຍັງ. ອ້າວ ເປັນຫຍັງຄືບໍ່ຖາມ? ບໍ່ຖາມກໍບໍ່ໄດ້ເດ້ ແບ່ງໃຫ້ເຮົາຂາຍເຮົາຊະນີ້ຊິດອກ. ຈັກລາວ ເຮົາບໍ່ຮູ້. ລອງຖາມເບິ່ງເດີ. ໂດຍ ແມ່ນດອກ ໃຫ້ຖາມ ຖ້ານ້ອງເຂີຍເຮົາເມືອເດ້. ເມືອແລ້ວ ລາວຊິເມືອມື້ໃດບັດນີ້? ເມືອວັນທີ 29 ນີ້. ອໍ ມື້ອື່ນມື້ຮືນີ້ບໍ່? ໂດຍ ມື້ອື່ນຕິເນາະ. ອໍ ເອົາ ເຈົ້າຄືບໍ່ຖາມເອງເລີຍ? ເອົາ ລາວໃຫ້ຢູ່ແລ້ວກໍຖາມໂລດແລ້ວເນາະ. ໂດຍ ເຈົ້າຖາມໂລດແລ້ວ ຖາມແລ້ວວ່າ ເພາະບໍ່ຊຽງລາວບໍ່ພົບເຈີລາວ ແຕ່ເຈົ້າຖາມແລ້ວວ່າ ບໍ່ຂາຍບໍ່ຫັ້ນນະ ຄັນວ່າລາວວ່າບໍ່ຂາຍກະສຸກນິໄສແລ້ວກໍບໍ່ມີ ກໍມີແຕ່ວ່າຍິງໄປ 9 ຄູນ 9 ພຸ້ນລະ 9 ຄູນ 10 ຄັນຊິວ່າກໍເປັນ 9 ຄູນ 9 ໄປນະ ເກືອບ 10 ແມັດ. ຢູ່ໃນບ້ານນີ້ບໍ່ວ່າຊິ? ຢູ່ໝ່ອງຂ້າງເຮືອນນ້ອງຮອນດ້ານີ້ແຫຼະ. ໂອ້ ໂດຍ ໂດຍ ເບິ່ງມາແລ້ວ ກໍລາວຢາກໄດ້ນະ 14 ລ້ານກີບພີ່ນ້ອງ. ໂດຍ ແຕ່ວ່າບໍ່ຊຽງຊິຂໍນຳລາວອີກເນາະ ຖ້າວ່າຢູ່ນີ້ບໍ່ມີແລ້ວ ວ່າຊິຂໍນຳລາວຈັກ 13 ລ້ານຊະ. ໂດຍ ຊິບໍ່ໄດ້ແທ້ບໍ່? ໄປຖາມລາວເບິ່ງເດີ. ໂດຍ ແຕ່ວ່າທີ່ນັ້ນ ບໍ່ຊຽງກໍວ່າຢາກຍອມຢູ່ແລ້ວ ມັນຫາຍາກ ແລ້ວກໍລາຄາກໍແພງ ເນາະ ມັນຢາກເບິດເດ້ເນາະ ບໍ່ຊຽງເນາະ. ບໍ່ມີເດ້ ຄັນວ່າມີກໍເຂົາເຈົ້າຂາຍກໍຢາກເອົາແພງ. ໂດຍ 20 30 ໂດຍ 40 ຢູ່ໃນຫ້ວຍຫ້ອງໃນ 50 ລ້ານບໍ່? ເຄີຍຖາມເທື່ອໜຶ່ງຫັ້ນນະ. ໂອ້ໂຫ ຂຸມບອມຫັ້ນບໍ່? ມີແຕ່ຂຸມບໍ່? ເປີດຖົມເລີຍກໍເບິດເປັນ 10 ປາຍເລີຍບໍ່? ເອີ ໂດຍ ນັ້ນແຫຼະ ກໍຖ້າເປັນໄປໄດ້ກໍຖາມດ່ວນໆເລີຍກໍໄດ້ເນາະ. ໂດຍ ມື້ອື່ນໄປໃສມື້ອື່ນ? ຈັກໄປໃສ ສ່ຽວພາໄປສວນກໍໄປສວນເດ້. ສວນໃສນະ? ສວນສ່ຽວ. ສວນຕົວໃດ? ສວນ ຄັນສ່ຽວເວົ້າໄປສວນເຮົາກໍໄປສວນເຮົາ. ບໍ່ແມ່ນ ຄັນວ່າສວນໂຕນີ້ນະ ບໍ່ຊຽງກໍຊິເວົ້າຖືກ ບາງເທື່ອບໍ່ຊຽງກໍຊິໄປສວນພຸ້ນຫັ້ນນະ. ໂດຍ ໄປສວນເຮົາແຫຼະມື້ອື່ນ. ເພາະວ່າມີວຽກທາງທີ່ດິນນີ້ແຫຼະພີ່ນ້ອງ ເພາະວ່າບໍ່ຊຽງເຂົ້າມາຈັ່ງຊີ້ກໍຖາມ ມັນບໍ່ມີເຈົ້າ ມັນກໍໄປງານ ມັນກໍບໍ່ເດີນເນາະ. ໂດຍ ແລ້ວກໍເພາະວ່າພີ່ນ້ອງເພິ່ນກໍລຸ້ນ ກໍຄືເພິ່ນຢາກໃຫ້ມີທີ່ດິນທີ່ທາງແຫຼະ ນີ້ແຫຼະພີ່ນ້ອງ ກໍໄດ້ວ່າຢາກໃຫ້ຮັບຮູ້ນຳກັນແດ່. ຖ້າວ່າເຈົ້າໄປສວນພຸ້ນກະ ຖ້າວ່າອັນນີ້ ຄ່ຳຈັກໜ້ອຍເຈົ້າວ່າງນີ້ ເຈົ້າໄປອາບນ້ຳອາບໃນ ເຈົ້າວ່າງເຈົ້າກໍໄປຖາມເບິ່ງພີ່ເຂີຍເບິ່ງເດີ. ໂດຍ. ລາວຂາຍບໍ່ ຫຼືວ່າບໍ່ຂາຍ ດຽວບໍ່ຊຽງຊິມາເອົາຄຳຕອບນຳເດີ. ໂດຍ. ນັ້ນແຫຼະພີ່ນ້ອງ ຖ້າວ່າສຸດວິໄສແລ້ວກໍຈຳເປັນລະ 9 ຄູນ 9 ແລ້ວກໍຂໍນຳອ້າຍລາວອີກທີໜຶ່ງ ເອົາຈັກ 13 ລ້ານຊະເນາະ. ໂດຍ. ຂໍຫຼຸດນຳລາວນະພີ່ນ້ອງເອີຍເນາະ. ຊ່ອຍກັນຫັ້ນແຫຼະເນາະ ຄືບໍ່ຊຽງກໍຊ່ອຍ ແລ້ວທາງຜູ້ໃຫຍ່ເພິ່ນກໍຊ່ອຍ ທາງ FC ທີ່ເພິ່ນເຂົ້າມາເບິ່ງນີ້ ເພິ່ນຊ່ອຍເບິດໄດ໋ ບໍ່ແມ່ນວ່າເພິ່ນບໍ່ໄດ້ຊ່ອຍເດ້ນີ້ນະ ເພິ່ນຜັກດັນໃຫ້ ຢາກໃຫ້ມີທີ່ດິນເປັນຂອງຕົວເອງ. ແຕ່ວ່າສະຫຼຸບເຈົ້ານີ້ຄືທີ່ດິນຢູ່ຫັ້ນນີ້ຢາກໄດ້ຢູ່ຫັ້ນເນາະ. ໂດຍ. ເອົາ ລອງຖາມເບິ່ງໂຕນີ້ກ່ອນເດີ. ໂດຍ. ເພາະວ່າໂຕນີ້ບໍ່ມີແລ້ວກໍຈັ່ງວ່າກັນເນາະ. ໂດຍ. ເອົາ ຊະພີ່ນ້ອງເນາະ ມີແຕ່ວ່າເລື່ອງທີ່ດິນເຮົາຄຸຍນຳກັນປະມານນີ້ ເມື່ອວານເຮົາກໍບອກລາວ ມື້ນີ້ກໍບອກອີກ ແຕ່ວ່າກ່ອນຈະອັນນີ້ບາດນີ້ ມາພ້ອມກັບອັນນ່າ ຂ່າວດີ. ໂອ້ ຂ່າວດີມາເພີ່ມ. ຂ່າວດີບໍ່? ຂ່າວດີມາເພີ່ມອີກ. ໂອ້ ພີ່ນ້ອງ ຄັກແລ້ວ ບ່າວຊຽງເອີຍ. ເພາະວ່າມື້ວານນີ້ກໍແຈ້ງໄປແລ້ວນີ້ກໍລວບລວມນີ້ປະມານ 7 ລ້ານເນາະ. ໂດຍ. ສຳລັບທາງຊຸດສົມທົບຊື້ທີ່ດິນພີ່ນ້ອງເນາະ. ໂດຍ. ມື້ນີ້ມາເພີ່ມອີກ 4 ລ້ານ ເປັນ 11 ລ້ານ. 4 ລ້ານກັບເທົ່າໃດນີ້ແຫຼະພີ່ນ້ອງເນາະ ເພາະວ່າທາງແມ່ປ້າ ແມ່ປ້າໃຈດີກໍໄດ້ເນາະ ຈາກຝັ່ງໄທ. ໂດຍ. ແມ່ຄົນເກົ່າທີ່ເພິ່ນຝາກມານັ້ນ ເປັນເງິນນັ້ນ 3,000 ບາດ ເປັນເງິນກີບເຮົາກໍ 2 ລ້ານກັບ 7 ແສນ. ໂດຍ. ບັດນີ້ທາງແມ່ປ້າເພິ່ນຝາກມາເພີ່ມອີກ ອັນນ່າ 6,000 ບາດ ກໍປະມານ ໂດຍ 4 ລ້ານປາຍເນາະ. ໂດຍ. 4 ລ້ານປາຍໜ້ອຍໆ ເທົ່າກັບລວບລວມກັບເງິນທາງແມ່ໃຈດີ ອັນນ່າ ທາງຢູ່ທາງຕ່າງປະເທດ ລວມໆເບິດເລີຍ ຕອນນີ້ເຮົາມີຢູ່ນຳກັນ 11 ລ້ານໜ້ອຍໆ ພີ່ນ້ອງເນາະ. ໂດຍ. ເຫຼືອອີກປະມານ 11 ກໍ 12 13 ອີກ 2 ລ້ານກໍ ຂາດອີກ 2 ລ້ານບໍ່ ບ່າວຊຽງ? ຂໍນຳລາວຊະເນາະ ຊິບໍ່ຫຼຸດບໍ່ເນາະ. ໂດຍ ເຮົາກໍບໍ່ຮູ້ ປະມານນີ້ແຫຼະ. ເຮົາສະຫຼຸບເລີຍຍັງ ກໍຢ້ານຂາດຢູ່ 2 ລ້ານເນາະ ເພື່ອເພິ່ນບໍ່ຫຼຸດບໍ່ລຸຍ. ແຕ່ວ່າເຮົາກໍເຜື່ອຄ່າທຳທຳນຽມເບິດນັ້ນແຫຼະພີ່ນ້ອງ ກໍເຜື່ອໄວ້ເນາະ. ໂດຍ ໂດຍ. ກໍ ເອົາ ກໍເປັນຫູເປັນຕານຳກັນພີ່ນ້ອງເນາະ ທາງຊ່ອງບ່າວເພິ່ນກໍໄດ້ ມາເພີ່ມອີກມື້ນີ້ເດີ. ໂດຍ. ຈາກທາງແມ່ປ້າໃຈດີເນາະ ມີຍອດສົມທົບມາເພີ່ມ 4 ລ້ານພີ່ນ້ອງເນາະ. ທາງແມ່ເພິ່ນບໍ່ໃຫ້ຊື່ປະສົງອອກນາມ ມີແຕ່ວ່າແມ່ໃຈດີ ແມ່ປ້າໃຈດີ ເພິ່ນກໍເບິ່ງ ເພິ່ນກໍຊົມຢູ່ ເພິ່ນເບິ່ງທຸກຄລິບເລີຍ ສຳລັບທາງນີ້ແຫຼະພີ່ນ້ອງ ເຮົາເຂົ້າມານີ້ ເພາະວ່າເປັນຫຍັງຈັ່ງວ່າຈັ່ງຊັ້ນ ເພາະເພິ່ນຕິດຕາມມາເປັນຕົ້ນແລ້ວ ເພິ່ນກໍຮັບຮູ້ ມາແປ້ງ ກັນຫັ້ນນະ. ແມ່ນຫຍັງນະ ໄຫ້ເກັ່ງເນາະ. ໂອ້ຍ ຊາດ ລາວຢ້ານຄົນບ້າ ກິນກໍໄຫ້ ບໍ່ກິນກໍໄຫ້ ຊາດນຳ. ເອົາ ສະຫຼຸບຍອດຕອນນີ້ກໍ 11 ລ້ານໜ້ອຍໆເນາະ. 11 ລ້ານໜ້ອຍໆ ພີ່ນ້ອງເອີຍເນາະ. ໂດຍ. ຖືວ່າເປັນຂ່າວດີທາງແມ່ນ້ອງເອີງເນາະ ບໍ່ຊຽງມາແຈ້ງເດີ. ໂດຍ. ເອົາ ຄວາມຝັນໃກ້ເປັນຈິງເຂົ້າມາແລ້ວພີ່ນ້ອງເອີຍເນາະ ກະມີແຕ່ວ່າເຮົາຖາມເດີ. ໂດຍ. ມື້ອື່ນບໍ່ຊຽງມາເອົາຄຳຕອບ. ໂດຍ. ປະມານ 9 ໂມງເດີ. ໂດຍ. ທັນໄດ້ໄປແລ້ວບໍ່ສວນ? ຍັງ. 9 ໂມງດຽວບໍ່ຊຽງມາຫາຢູ່ນີ້ອີກເດີ. ໂດຍ. ດຽວມາເອົາຄຳຕອບນຳລາວພີ່ນ້ອງ. ເຈົ້າອາບນ້ຳ ໂດຍ ອາບໃນ ກິນເຂົ້າກິນນ້ຳແລ້ວໄປຖາມເດີ. ໂດຍ. ຖາມແລ້ວຖາມໃຫ້ເປັນເລີຍ ແບ່ງເຮົາແດ່ຊິດອກ. ເຮົາຈຶ່ງໄດ້ຢູ່ນີ້ ຖາມເບິ່ງ ຂໍບິຂໍແບ່ງຢູ່ນຳນີ້ແຫຼະຊະ. ຢູ່ນຳເນາະ ມັນ ຢາກຢູ່ນຳເອື້ອຍນຳນ້ອງກໍວ່າໄປແຫຼະເນາະ. ໂດຍ. ປະມານຈັກ 10 ນີ້ ເອົາຄວາມຍາວກໍໄດ້ເນາະ ບໍ່ເພິ່ງເນາະ. ໂດຍ. ຄັນວ່າເຄິ່ງໜຶ່ງກໍໄດ້ນະນີ້ ເຄິ່ງເຮືອນເຈົ້ານ້ອງເຈົ້າມານີ້ໄປນີ້ ເຮືອນນ້ອງແຊນີ້ກໍໄດ້. ໂດຍ. 10 ຄູນ 12 ຫຼືວ່າຄູນ 20 ນະ. 10 ຄູນ 10 ຊະ ຍັງບໍ່ໄດ້ອີ່ຫຼີກະເນາະ. ເພາະມັນງາມເລີຍນີ້ແຫຼະພີ່ນ້ອງເອີຍ ເນາະ. ເອົາ ຫັ້ນລະ ທາງວ່າເພິ່ງເຮົາເທົ່າໃດແລ້ວ ວັນເວລາ 16 ເນາະ ຍັງຫຼາຍຢູ່ເດ້ຊະພີ່ນ້ອງເນາະ. ເອົາຊະ ມີແຕ່ວ່າຊິໄດ້ເປີດແຟລຊແລ້ວບັດນີ້ພີ່ນ້ອງ ໄດ້ຢູ່ບໍ່? ໄດ້ ເຫັນຢູ່ເດ້ຕຸ. ໄດ້ຢູ່ດອກເນາະ. ໂດຍ ເຫັນຢູ່ ຂອງຂ້ອຍບໍ່ເຫັນລະເນາະ. ເອົາ ຊ່ອຍກັນຫັ້ນແຫຼະແມ່ນ້ອງເອີງເດີ. ໂດຍ. ຊ່ອຍກັນ. ໂດຍ. ຊ່ອຍກັນຫັ້ນແຫຼະພີ່ນ້ອງ ແຕ່ວ່າຢູ່ 9 ຄູນ 9 ພຸ້ນກໍເຮົາຊິໄປຕໍ່ທາງອ້າຍ ນຳຂໍທາງອ້າຍເພິ່ນອີກ ຫຼຸດອີກຈັກ 1 ລ້ານຊະເນາະ. ໂດຍ. ມີພໍງາມຫັ້ນນະ. ໂດຍ ຕອນນີ້ເພິ່ນຢາກໄດ້ເທົ່າໃດກໍບໍ່ເສຍ? ເພິ່ນຢາກໄດ້ນຳ 14 ລ້ານ. 4 ລ້ານ ຕອນນີ້ມີ 11 ກໍຂາດຢູ່ລ້ານ 2 ລ້ານ 3 ລ້ານ ຕີໄປ 3 ລ້ານຊະພີ່ນ້ອງເນາະ ເພື່ອຄ່າທຳນົມທຳນຽມອີກ. ແມ່ນ ເຮົາກໍເສຍອີກເດ້ ຢູ່ທາງນີ້ເພິ່ນໄລ່ເຕັມເດ້ພີ່. ເຕັມບໍ່ໄດ້ ບໍ່ຄືບ້ານ ບໍ່ຄືບ້ານນ້ອງຄຳດີເດ້ເນາະ. ນ້ອງຄຳດີມື້ນັ້ນນັ້ນ ແລ້ວແຕ່ເຮົາຊິໃຫ້ມື້ນັ້ນນະ. ໂດຍ ນະ ຖືວ່າດີເນາະ ບໍ່ສຽງເນາະ. ແມ່ນ. ຢູ່ພີ້ເພິ່ນເອົາ 10 ເປີເຊັນລົງແມ່ນບໍ່? 5 ເປີເຊັນໄດ້ບໍ່ນີ້ບໍ່? ໂດຍ ລົດເຮົາ ໂອ້ຍ ລົດອັນໃດພີ່ນ້ອງເອີຍ. ເອົາ ກະລຸ້ນເບິ່ງນຳກັນຕື່ມອີກພີ່ນ້ອງເນາະ. ໂດຍ ທາງບ່າວເຜິ້ງກະຍັງບໍ່ມີຫຍັງມາສົມທົບເນາະ ກະເປັນອີກໜຶ່ງແຮງເນາະ ທີ່ຊ່ອຍເປັນອີກກະບອກສຽງນ້ອຍໆ ໃຫ້ປ້າລຸງເພິ່ນໄດ້ຮັບໄດ້ຊົມ ກະເນາະ ຫັ້ນແຫຼະ ຕິດຕາມເບິ່ງນຳກັນເນາະ. ໂດຍ ຕິດຕາມເບິ່ງນຳກັນຍາວໆ ແລ້ວກະຄົງຊິເມື່ອຍແຮງມື້ນີ້ຄັບພີ່ນ້ອງເນາະ. ໂດຍ ເມື່ອຍບໍ່? ເມື່ອຍ. ກິນເຂົ້າແຊບບໍ່ເນາະມື້ນີ້ເນາະ? ໂອ້ຍ ຄິດຮອດຜູ້ບ່າວມາເມື່ອຄືນນີ້ບໍ່ຈັກ ຢ້ານເນາະ. ໂດຍ. ໂອ້ ລະວັງ. ເວົ້ານົວຫົວມ່ວນເດີພີ່ນ້ອງເດີ ຂໍໂທດຂໍອະໄພ ບໍ່ຜິດພາດປະການໃດກໍໄດ້. ລະວັງໄດ໋ພີ່ນ້ອງ. ໂອ້ ແດງເດືອດເນາະນີ້. ມາຄ່ຳມືດແດ່ຈັກໜ້ອຍມື້ນີ້ພີ່ນ້ອງເນາະ. ໂດຍ ສຽງເຂົ້າມາແລ້ວຮອບໜຶ່ງ ລາວຍັງບໍ່ທັນໄດ້ມາ ກໍເລີຍຈະກັບເຂົ້າມາກັບຄ່ຳມືດ ເພາະວ່າມາແຈ້ງພີ່ແຈ້ງນ້ອງນຳກັນອີກເນາະ. ເພາະວ່າຢາກໃຫ້ຮັບຮູ້ເລື່ອງລາວດີໆນຳກັນຫັ້ນແຫຼະພີ່ນ້ອງ. ເອົ້າ ມີແຕ່ວ່າຫັ້ນແຫຼະ ຕັ້ງມົກຕັ້ງໃຈເດີ. ໂດຍ ມື້ແລງໄປຖາມມື້ອື່ນ ບໍ່ຊຽງມາຖາມ. ໂດຍ. ອັນນັ້ນ ຫຍັບອອກໄປລູກຫຼ້າ ໄປພຸ້ນກ່ອນ ເສື້ອບໍ່ໃສ່ ໄປ ໄປກ່ອນ ໄປພຸ້ນກ່ອນເດີ. ອັນໃສ່ ອັນນັ້ນ ອັນນີ້ກ່ອນ ໄປ ເອົາຂະໜົມໃຫ້ລາວກິນແດ່ ເອົາໄປ. ປະລູກ. ຫິວເຂົ້າອັນນີ້ເນາະ. ແມ່ນ. ເຈົ້າຫິວເຂົ້າຫິວນ້ຳ. ໂດຍ ຫິວເຂົ້າແມ່. ລາວຄ່ອຍເຈາະ ຢ້ານຖືກຮ້າຍແຮງເງິນວ່າຊັ້ນຕິ. ເຈົ້າກໍບໍ່ເວົ້າເນາະ. ໂອ້ຍ ລູກຫິວເຂົ້າ. ນີ້ກໍຂໍ ໄປແຕ່ຈັກໂມງແລ້ວເຈົ້າ? ນີ້ກໍຂໍນຳຫວຽດເດ້. ຈີເອີຍ ມົວຍຸບໜຶ່ງຫ້າກໍເວ ເວ ເວ. ຄັກເລີຍເນາະ ແຕ່ງໂຄບເນາະ. ຂໍເຂົ້າຫວຽດນີ້ບໍ່? ໂດຍ. ໂອ້ ເຮົາເວົ້າຊື້ຊອຍແດ່ ເອີຍ ເຮົາຄິດຮອດລູກເດ້ ຫວຽດຊື້ຊອຍແບບນີ້ແຫຼະ. ໂດຍ. ພາສາຫວຽດກໍ ກໍເລີຍ ອັນເຂົ້າກ່ອງນັ້ນຊື້ເອົາເອງບໍ່ ຫຼືວ່າເພິ່ນໃຫ້? ຊື້ເອງ. ເຂົ້າກ່ອງນັ້ນຊື້ເອົາ. ໂດຍ. ແຕ່ວ່າໜໍ່ໄມ້ນີ້ແບບ ຂໍໃຫ້ເພິ່ນຊື້ ຂໍໃຫ້ເພິ່ນຊື້ຊອຍ. ໂດຍ. ໂດຍ ໂດຍເນາະ. ແລ້ວກໍຖືວ່າທາງນີ້ນີ້ກໍເວົ້າພາສາຫວຽດໄດ້ພີ່ນ້ອງເນາະ ກໍ ໂດຍ. ສື່ສານກັບຫວຽດໄດ້. ເພາະວ່າສ່ວນຫຼາຍເຂົາເຈົ້ານີ້ ຄັນຊິເວົ້າກໍແບບເຄິ່ງເຄິ່ງເນາະ ແມ່ນ. ໂດຍ. ເຂົາເຈົ້າກໍຫາຄ້າຂາຍກັບທາງນຳເຂົ້າຫວຽດ. ແມ່ນ ກໍໄປແຖວຕະຫຼາດຫວຽດນີ້ ໂອ້ຍ ມີແຕ່ຄົນບ້ານເຮົາ. ໂດຍ. ນັ່ງສະລຸສະຫຼາຍຢູ່ນັ້ນແຫຼະເນາະ. ໂດຍ ຫຼາຍຄົນຂາຍເດ້. ໂອ້ ຫຼາຍໜໍ່ໄມ້. ເຈົ້າຊື່ຫຍັງເກາະ? ສາວສີ. ສາວສີເນາະ. ສາວສີດອກແຄ. ສາວສີດອກແຄ ຫຼຽວແລຊິບໍ່? ເອົາສ່ຳນີ້ພີ່ນ້ອງເນາະ ສຽງບໍ່ຄ່ອຍດີປານໃດ. ເອົາລະເນາະ ມີແຕ່ວ່າຄ່ຳມືດແລ້ວພີ່ນ້ອງ. ໂດຍ. ອັນນ່າ ຝາກຂອບອົກຂອບໃຈທາງແມ່ປ້າໃຈດີເດີ ເພິ່ນຝາກເງິນມາສົມທົບຈຳນວນອີກ 6,000 ບາດ ຫຼືວ່າ 4 ລ້ານນ້ອຍໆເນາະ ພີ່ນ້ອງເນາະ ເພາະວ່າ 1,000 ບາດນີ້ມັນກໍ 680 ເອົາໄລ່ຕາມເລດວົງກົມໄດ້ຊະພີ່ນ້ອງເນາະ. ໂດຍ. ຕອນນີ້ມີຢູ່ 11 ລ້ານກີບແລ້ວ. ໂດຍ. ພີ່ນ້ອງເນາະ. ເອົາ ຝາກອົກຂອບໃຈທາງຜູ້ໃຫຍ່ເພິ່ນທີ່ມີສ່ວນຮ່ວມນຳເດີເນາະ ທາງແມ່ນ້ອງເອິງເນາະ. ໂດຍ. ໃຈດີ. ຂອບໃຈເດີ ແມ່ໃຈດີເດີ ໃຫ້ຢູ່ດີມີແຮງເດີ ໃຫ້ສຸຂະພາບແຂງແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີ ໃຫ້ເທວະດາຮັກແພງຫຼາຍໆເດີ ຕະຫຼອດປີ ແລະ ຕະຫຼອດໄປເດີ ສາທຸ. ກໍດີໃຈເນາະ. ດີໃຈບໍ່? ໂດຍ ດີໃຈ. ສັ່ນເບິດເນາະ ເຈົ້າແບມືໃສ່ຢູ່. ລາວສັ່ນ. ໂອ້ ດີໆເນາະ. ໂດຍ. ເອົາ ຫັ້ນແຫຼະພີ່ນ້ອງເອີຍ ກະປະມານນີ້ເນາະ ລວມໆຍອດເບິດກະ 11,460,000 ກີບ ລວມໆເບິດຖືວ່າອັນນີ້ແຫຼະ ເພາະບໍ່ຊຽງລືມໄປຈົດໃສ່ກັບ. ໃຊ່ ບ່າວຊຽງ. ເອົານະ. ໂອ້ ເນາະ ຄັກແນ່ດີເນາະ. ເພາະວ່າມື້ນີ້ນັ້ນ ເພິ່ນຝາກ ແມ່ເພິ່ນຝາກວ່ານັ້ນ 6,000 ເນາະ 6,000 ກໍໄດ້ 4,080,000 ກີບ. ໂດຍ. ແລ້ວກໍລວມກັບຍອດເກົ່ານັ້ນ ພໍດີ 6,780,000 ເນາະ ສະເພາະແມ່ຄົນດຽວນະ. ໂດຍ. ແລ້ວເຮົາລວບລວມກັບທາງແມ່ປ້າທີ່ອັນນັ້ນເພິ່ນຝາກມາອີກ 1,000 ບາດເນາະ ກໍລວມໆໄປເລີຍກະໄດ້ພີ່ນ້ອງ 11,400 ເອີຍ 1 ລ້ານ ເອີຍ 11 ລ້ານເນາະ 11,460,000 ກີບ ປະມານນີ້ແຫຼະເນາະ. ໂດຍ. ໄປ ຄ່ຳມືດແລ້ວເດ້ບາດນີ້ເດີ ແຍກຍ້າຍເຮົາບາດນີ້ເນາະ ໄມ້ກະເບິດແດງໆ ນັ້ນນະພີ່ນ້ອງເອີຍນະ. ຊິ ບໍ່ໄດ້ຍິນເດ້ເນາະ. ໂດຍ ເອົາ ລ່ຳລາກ່ອນເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ. ໂດຍ ນຳກັນເບິດສູ່ຜູ້ສູ່ຄົນເນາະ ສຸກທັງກາຍ ພີ່ນ້ອງ ສະບາຍທັງໃຈ ທັງຜູ້ໃຫ້ ແລ້ວກໍທັງຜູ້ຮັບ ທັງຜູ້ເບິ່ງ ທັງຜູ້ແຍງ ນຳກັນເບິດສູ່ຜູ້ສູ່ຄົນເນາະ. ມີຫຍັງເພີ່ມເຕີມ ດຽວມື້ອື່ນເຮົາມາເອົາຄຳຕອບນຳກັນອີກ ເລື່ອງທີ່ດິນທີ່ທາງ ໄປຖາມລາວໃຫ້ຮັບຮູ້ເດີ ບໍ່ຊຽງ ໂດຍ ຂຶ້ນມາເດີ. ໂດຍ ເອົາ ບາຍບາຍພີ່ນ້ອງເນາະ. ໄປລະ ໄປພີ່ນ້ອງໄປ ເຂົ້າຫູ ບາດນີ້ຫາກິນເຂົ້າກິນນ້ຳກ່ອນ. ເອົາໄມ້ມາໃຫ້ກ່ອນ ໃຫ້ເຂົ້າ ດູ ມີໂມດດູ ເຂົ້າໄປໃຕ້ເອົາຢູ່ຫັ້ນ ໃຊ້ມີໂມດໃຊ້ ເອົາ ກະປະມານນັ້ນພີ່ນ້ອງເນາະ. ທາງບ່າວຊຽງເພິ່ນພາເຂົ້າມາຖາມລາຍລະອຽດເລື່ອງນີ້ແຫຼະພີ່ນ້ອງເນາະ ດິນດອນຕອນຫຍ້າເນາະ ເພາະວ່າທາງບ່າວຊຽງເພິ່ນມີງົບຢູ່ 11 ລ້ານໜ້ອຍໆ ພີ່ນ້ອງເນາະ ແຕ່ກະຍັງບໍ່ພວງບໍ່ພໍເນາະ ຂາດອີກເລັກນ້ອຍເນາະ ລະລ້ານ 2 ລ້ານ 3 ລ້ານພຸ້ນແຫຼະພີ່ນ້ອງເນາະ ເພື່ອຄ່າທຳນົງທຳນຽມເນາະ. ແຕ່ກະຍັງບໍ່ຮູ້ວ່າທາງເຈົ້າຂອງທີ່ເພິ່ນ 9 ຄູນ 9 ນັ້ນ ຊິລົດຊິລຸຍໃຫ້ຢູ່ບໍ່ພີ່ນ້ອງເນາະ. ຈັ່ງໃດກໍຕິດຕາມຮັບຊົມເບິ່ງນຳກັນອີກມື້ອື່ນນະພີ່ນ້ອງເດີເນາະ. ທາງບ່າວເພິ່ນກໍຊິຂໍຕົວລ່ຳລາແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ຖ້າວ່າໃຜຢາກຊ່ວຍ ຢາກຊ່ວຍນ້ອງ ແມ່ນ້ອງເອິງພີ່ນ້ອງເນາະ ກໍຕິດຕໍ່ທາງທີມງານເຮົາເຂົ້າມາໄດ້ພີ່ນ້ອງເນາະ. ບໍ່ວ່າຊ່ອງທາງໃດກໍດີໃຈນຳເບິດທຸກຊ່ອງທາງພີ່ນ້ອງເນາະ. ສຳລັບຄລິບນີ້ທາງບ່າວເພິ່ນຂໍຕົວລ່ຳລາແລ້ວພີ່ນ້ອງ. ດີມີແຮງເບິດສູ່ຜູ້ສູ່ຄົນ. ໄປແລ້ວພີ່ນ້ອງ ສະບາຍດີຈ້າ.